ທາງຫົວໜ້າຊ່າງເພິ່ນໂຫຼດຈ້ອງບໍ່ມື້ເຊົ້ານີ້? ເຮັດຈັ່ງໃດ? ຂ້ອຍຖ້າຊື້ຢູ່ ຂ້ອຍກໍວ່າເພິ່ນຖິ້ມໄມ້ ຂ້ອຍກໍບໍ່ໄດ້ເບິ່ງມື້ເຊົ້າ. ນີ້ພີ່ນ້ອງກໍຫຼາຍຜູ້ຫຼາຍຄົນກໍຖາມກັນເຂົ້າມາຢູ່ວ່າ ແມ່ນ້ອງໝວຍຄືບໍ່ມາຢູ່ເທີມໃຫຍ່ພີ້ວ່າຊັ້ນ ມາຂໍດິນນຳພໍ່ຕູ້ປຸກເຮືອນຢູ່ເປັນຫຍັງວ່າຊັ້ນ ຢູ່ຫັ້ນມັນບໍ່ແມ່ນດິນເຈົ້າຂອງວ່າຊັ້ນ. ເອີ ດີຢູ່ ຂ້ອຍວ່າຢູ່ດິນນ້າບ່າວ ນ້າບ່າວກໍບໍ່ໃຫ້ດິນ. ແມ່ນ ເຫັນເພິ່ນວ່ານັ້ນນະຕຸ. ເອີ ໄດ້ຍິນເຂົາເວົ້າ. ເອີ. ນີ້ ຮ້ອນບາດ ມາອີກບາດນີ້ ເພາະວ່າແດດບາດນີ້ ມື້ເຊົ້ານີ້ກໍຈັ່ງວ່າຟ້າລົງຝົນຕົກເນາະພີ່ນ້ອງ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສະບາຍດີເບິດສູ່ຄູ່ສູ່ຄົນເນາະ. ພົບເຈີກັນກັບບ່າວຕູນໃນຄລິບນີ້ພີ່ນ້ອງ. ໄປ ດຽວເຂົ້າໄປເບິ່ງໄປຊົມນຳກັນອີກຄັ້ງໜຶ່ງເນາະ. ພໍດີທາງພໍ່ນ້ອງພັນວ່າຊັ້ນ ອອກໄປແກ່ດິນຊາຍ ແລ້ວກະດິນແຮ່ ກະກຽມໄວ້ຊິເຮັດບັນດອກບັນໄດນີ້ແຫຼະພີ່ນ້ອງເນາະ. ແຕ່ທາງນ້ອງໆເພິ່ນກໍອອກໄປເບິດແລ້ວ ເຫຼືອແຕ່ທາງບ່າວຕູນກັບບ່າວຍາວ. ກິນເຂົ້າອີ່ມ ມື້ກີ້ນີ້ກໍໄດ້ກິນກັບອ່ອມກົບວ່າຊັ້ນ ທາງບ່າວຍາວເຮັດສູ່ກິນເນາະ. ແລ້ວກໍພ້ອມກັບທາງອ້າຍຊ່າງເຮົາເນາະ. ມື້ເຊົ້ານີ້ວ່າຊັ້ນ ຄືຈັ່ງວ່າຈັ່ງໃດ ຈັ່ງວ່າໄປເສຍຫຼັກຕົກໜ້າຕ່າງຫ້ອງຢ້ຽມພຸ້ນ ແຕ່ກໍຍັງດີ ແຕ່ວ່າບໍ່ເປັນຫຍັງແຫຼະພີ່ນ້ອງເນາະ. ໄປ ດຽວເຂົ້າໄປເບິ່ງໄປຊົມນຳກັນອີກສັກຄັ້ງໜຶ່ງເນາະພີ່ນ້ອງ. ໂອ້ ທາງບ່າວຍາວກໍຈັກແມ່ນເຮັດຫຍັງນະ ສົງໄສອັນບົງປີກຕົກໃສ່ອີກແລ້ວບໍ່ນັ້ນເນາະ. ຫຼາຍແທ້ເດ້ພີ່ນ້ອງ ຢູ່ຮົ່ມໝາກມ່ວງນັ້ນກໍໄດ້. ໄປ ດຽວໄປເບິ່ງໄປຊົມນຳກັນ ສຽງກົບເຫຼົ່າຈອດແຈດຈອດແຈດຢູ່. ໂອ້ ຖືວ່າໄວເດ້ພີ່ນ້ອງ ຈວດຈາດເນາະ ໄວຢູ່ດີ. ທາສີທາຫຍັງແລ້ວຮຽບຮ້ອຍ ແຕ່ແມ່ນມື້ອື່ນນີ້ບໍ່ແນ່ເດ້ນີ້ ຢ້ານຕິດບານປະຕູ ຢ້ານເຂົ້າບານປະຕູແລ້ວມື້ອື່ນນີ້. ແຕ່ວ່າໄມ້ໂຊລານີ້ກະ ໄມ້ຝາໂຊລານີ້ກະເຫຼືອພີ່ນ້ອງເອີຍ ເຫຼືອ 35 ແຜ່ນພຸ້ນແຫຼະເນາະ. ເຫຼືອຫຼາຍເຕີບຢູ່ ຖ້າວ່າບໍ່ມີໂຄງການເຮັດຕໍ່ໄປນີ້ກະແມ່ນນັ້ນລະ ເອົາໄວ້ຫັ້ນລະພີ່ນ້ອງເອີຍ. ຖ້າວ່າໄດ້ເຮັດເຮືອນຄົງເຮືອນຄົວບໍ່ ຫຼືວ່າງົບເຮັດນັ້ນເຮັດນີ້ນະ ເອີ ຖືກຕ້ອງເນາະ ພໍໄດ້ໃຊ້ຫັ້ນນະ ຫຼາຍເຕີບຢູ່. ນີ້ ແສງແດດອອກແລ້ວບາດນີ້ ແສງແດດອອກແລ້ວ ຄືລະ ຄືລະ. ເຮັດກົບໄມ້ໂຕນີ້ນີ້ແມ່ນຕຽມມັນ ອັນນັ້ນບໍ່ ເຮັດອັນຜະໜັກຕົງລະບຽງບໍ່? ໂດຍ ໂດຍ ໂດຍ. ເອີ ເດີ ບ່າວຕູນເດີ. ໂດຍ. ສະບາຍດີເດີ. ສະບາຍດີອີກຄັ້ງແນ່ເດີ. ດັງອີກໄດ້ ບ່າວຕູນເດີ. ໂອເຄ ຈັດການໂລດ ບໍ່ຍາກ ບໍ່ຍາກ ເຮັດວຽກອ້າຍໄປໂລດ. ເອົາ ສຽງຊິດັງແດ່ເດີພີ່ນ້ອງເດີ. ລອງເບິ່ງດູເຈົ້ານະ ໄດ້ບໍ່? ປ່ຽນກັນ. ເອີຍ ງາມງອນ ລອງເບິ່ງດູ. ເອີ ທາງໜ້າເປັນກົບ. ລົບສຽງ ລົບປິວເພິ່ນອອກ ໃຫ້ມັນກ້ຽງພີ່ນ້ອງເອີຍ. 48 ທາງຫົວໜ້າຊ່າງເພິ່ນໂຫຼດຈ້ອງບໍ່ມື້ເຊົ້ານີ້? ເປັນຈັ່ງໃດ? ຂ້ອຍຖ້າຊື້ຢູ່ ຂ້ອຍກໍວ່າເພິ່ນຖິ້ມໄມ້ ຂ້ອຍກໍບໍ່ໄດ້ເບິ່ງມື້ເຊົ້າ. ບໍ່ເລີງເຈີ ຕົກລົງໄປກໍດິນເລີຍເພິ່ນວ່າ. ບໍ່? ແມ່ນ. ໃສປ່ອງໃດນະ? ປ່ອງຕົວສຸດທ້າຍນີ້ແຫຼະ. ຕົວນີ້? ບໍ່ໄດ້ເປັນຫຍັງບໍ່? ບໍ່ ບໍ່ ໄຄຢູ່ຊັ້ນ. ພາດທ່າບໍ່? ພາດທ່າ. ເອົາ ດຽວຄ່ອຍຂຶ້ນໄປຖາມອ້າຍເນາະພີ່ນ້ອງ. ໂອ້ຍເນາະ. ນີ້ ໂອເຄ ພີ່ນ້ອງເອີຍ ໃຫ້ທາງອ້າຍລາວກົບໄມ້ກົບຕອກກ່ອນເນາະ. ແຜ່ນນີ້ກໍເຫຼືອຢູ່ ເອົາເຮັດລາງນ້ຳກໍໄດ້ເນາະ. ສ່ວນທີ່ເຫຼືອນີ້ກໍ ສົງໄສທາສີນີ້ແຫຼະນີ້ເນາະ ທາສີແລ້ວຕາມເບິ່ງ. ກົງໄມ້ ໄມ້ມັນກົດບໍ່? ສຽງດັງຢູ່ເດີ ບໍ່ຕູນເດີ. ໂດຍ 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 ບໍ່ເປັນຫຍັງອ້າຍ ກົບໂລດ ກົບໂລດ. ເບິ່ງເພິ່ນຈັບນີ້ຄືຈະວ່າງ່າຍເດ້. ມາແຕ່ຫວ່ານແຫບໍ່ເນາະ ເບິ່ງນ້ອຍໆກໍສູບຢາຄວັນກຸ້ມໆຢູ່. ຄັກແນ່ເດ້ນີ້ ໄລ່ບໍ່ຫຳ? ໄລ່ຢູ່ບໍ່? ບໍ່ໝານຊ້ຳ. ໂອ້ຍເນາະ ໂອ້ ເຮັດມ່ວນແລ້ວ. ໂອ້ຍ ແບ່ງກັນບໍ່? ບໍ່ວ່າ ໂຕຈັກປີນັ້ນລະ? ຮະ? ຮະ? 20 ປີ? ຄືຊິນ້ອຍແທ້. ຫວ່ານແຫເປັນແນວໃດພີ່ນ້ອງ? ຈັ່ງໃດຄືຈັ່ງວ່າຮຽນເອົາແຕ່ນ້ອຍແທ້ ສູບພືດສູບຢານັ້ນ ຕາຍແລ້ວ. ພາກັນໄປຫວ່ານແຫວ່າຊັ້ນ. ໄປ ດຽວຈັກໜ່ອຍຈັ່ງຂຶ້ນໄປເບິ່ງພີ່ນ້ອງເອີຍ. ມາ ທາງພີ້ກ່ອນບາດນີ້ ຖາມຂ່າວເລື່ອງແບ້ເຮົາກ່ອນ ຈັ່ງໃດ ສະໝ້ອຍຊິມິ່ງ ບໍ່ເຫັນຂ່າວເຫັນຄາວເລີຍ. ສະບາຍດີເອື້ອຍ ສະບາຍດີ. ຈັກຕອກມັດເຂົ້າບໍ່? ໂດຍ. ຊິພໍກ່ຽວແຫຼະ? ຍັງຢູ່. ໂດຍ. ມື້ໃດລົງມື? ຍັງບໍ່ທັນອອກ. ຍັງບໍ່ທັນອອກຢູ່ບໍ່? ໂດຍ. ຄືອັນເອົາສັ້ນແທ້? ສັ້ນບໍ່ໄດ້ ຕົວຍາວ. ຄືບໍ່ເອົາຍາວໆແດ່ ຕອກມັດເຂົ້າກະ ກ່ຽວເອົາລະຫວາ? ໂດຍ. ເຫັນເຮັດແນວນີ້ ເຫັນແຕ່ຕອກມັດກ້າໄດ໋ເຮົາ ເນາະຕູ້ເນາະ. ມັດເປັນກຳ. ເຮັດເປັນກຳເອົາບໍ່? ໂດຍ. ນີ້ ຄັກແທ້ໆ. ອອກໄປກໍຕັ້ງແຕ່ດົນແລ້ວ ບໍ່ຕູນກໍໄດ້ອອກໄປພຸ້ນ ແຕ່ລ່າສຸດອອກໄປບ້ານປາພຸ້ນແຫຼະ ບໍ່ໄດ້ແລ້ວກໍຢ່າເລີຍ. ໄດ້ໄປຫາຢູ່ບໍ່ປາກະ? ບໍ່ໄດ້ ຍັງໄປ. ບໍ່ໄດ້ໄປຫາ? ບໍ່. ເຈົ້າວ່າຄົນລັກໄປເບິດແລ້ວບໍ່ຈັກ. ບໍ່ຈັກ ເນາະ. ບໍ່ໄດ້ໄປ. ກ່ຽວເຂົ້າໃນໜອງຫັ້ນ. ກ່ຽວເຂົ້າໃນໜອງນະ? ໂດຍ. ກຳລັງຊິສຸກແລ້ວນະເນາະ. ຈະຫາກໍມັນອອກ. ຫາກໍອອກບໍ່? ໂດຍ. ເດືອນນີ້ຊິໄດ້ກ່ຽວຢູ່ບໍ່ ເບິດເດືອນນີ້? ໄດ້ກ່ຽວແລ້ວ ເດືອນນີ້ຄ່ອຍ ໄດ້ຊິໄດ້ກ່ຽວ. ເດືອນນີ້ເດືອນໜ້ານະເນາະ. ໂດຍ. ອອກພັນສາພໍດີ. ອອກພັນສານີ້ກໍວັນທີ 6 ທີ 7 ນີ້ເດ້. ໃກ້ແລ້ວເນາະ. ໃກ້ແລ້ວ ໃກ້ແລ້ວ. ໝໍຈໍຈັນເຂົ້າມາແລ້ວ. ອັນນີ້ໃສ່ເຂົ້າຫຍັງຊະນີ້? ເຂົ້າກາງ. ເຂົ້າກາງ. ໂດຍ. ບໍ່ແມ່ນເຂົ້າງັນບໍ່? ເຂົ້າງັນ ເຂົ້າກາງ ເຂົ້າເດືອນ 12 ເພິ່ນຈຶ່ງຊິໄດ້ກ່ຽວເຂົ້າ. ລາກທ້າຍໝູ່ນະເນາະ. ໂດຍ. ເຂົ້າງັນເດ້ຊະ ຄຳວ່ານັ້ນນະ ງັນຮວງງັນໝາກແທ້ເດ້ນັ້ນນະ. ໝູ່ກ່ຽວແລ້ວຮຽບຮ້ອຍແລ້ວ ເພິ່ນຍັງແຫຼະ. ຍັງ. ກໍວ່າ ວ່າລາກທ້າຍເດືອນ 11 12 ນະ. ເດືອນ 12 ເພິ່ນລະຊິໄດ້. ແມ່ນໆ ເປັນເຂົ້າງັນແຫຼະ ວ່າຊັ້ນກໍໄດ້. ເປັນໃດແບ້ເຖິກ? ບໍ່ເຫັນເລີຍ. ບໍ່ເຫັນເລີຍ. ໂດຍ. ເຂົາເອົາໄປແລ້ວຊະ. ຈັກເຂົາໄປ ຈັກຕາຍແລ້ວໄປ. ເຂົາເອົາໄປແລ້ວ ຄົນລັກໄປແລ້ວ. ຖາມໃຜ ເພິ່ນວ່າບໍ່ເຫັນ. ຖາມໃຜ ໃຜກໍບໍ່ເຫັນ. ໂດຍ. ເນາະ ພີ່ນ້ອງເອີຍ ໃຫ້ມັນຕາຍເອງ ມັນກໍບໍ່ຕາຍດອກ ແຕ່ວ່າກໍຢ້ານຄົນເອົານີ້ແຫຼະ. ມັນກໍມີຜູ້ຫວັງດີບໍ່ຫວັງດີກັບເຮົານັ້ນແຫຼະ ກໍຊິວ່ານັ້ນນະ ແມ່ນຄົນລັກໄປນັ້ນແຫຼະພີ່ນ້ອງ. ແບ້ໂຕນັ້ນມັນພັດແຮ່ງຢາກຮູ້ຢູ່ໃດ໋ໂຕນັ້ນ. ແບ້ເຖິກຊັບ ພຸ້ນແຫຼະ ຢ້ານເອົາເຂົ້າຮ້ານພຸ້ນແຫຼະ. ໂອ້ຍ ຕື່ນລະບາດນີ້ ໄປແຕ່ດົນຍັງບໍ່ທັນມາເນາະ ທາງນ້ອງໆເພິ່ນກໍໄດ້. ອອກໄປເອົາດິນແຮ່ດິນຊາຍ ເງິນພຸ້ນລະ ຊ່ວງຄ່ຳໆພຸ້ນລະພີ່ນ້ອງເອີຍເນາະ. ນອນລະ ໂອ້ຍ ເອົາໆໆ ໃຫ້ລາວໄກວຊະຊັ້ນ. ນີ້ ອັນນີ້ກໍຮຸບໄປໃສ່ອັນໄຮ່ນາ ຫຼືວ່າເອົາໄວ້ໃສ່ຜັກໃສ່ຫຍ້ານີ້ກໍງາມເດ້ນີ້ນະ ຂີ້ເລື່ອຍນີ້ ມັນເນົ່າໃສ່ປ່າເຂົ້າພຸ້ນ. ໂອ້ຍ ຄັກແທ້ເດ້ນີ້ນະ ເກັບໄວ້ນີ້. ພໍ່ຕູນຊິຖາມເບິ່ງກ່ອນພີ່ນ້ອງເອີຍ ດິນຕອນຂ້າງເຮືອນນ້ອງພອນນະເປັນຂອງພໍ່ຕູ້ບໍ່? ພໍ່ຕູ້ ອັນດິນຕອນນັ້ນນະເປັນຂອງໃຜນະ? ຂ້າງເຮືອນນ້ອງພອນເພິ່ນນະ. ດິນຂອງພໍ່ນີ້. ດິນຂອງພໍ່ຕູ້ນີ້ບໍ່? ຈ້ະ. ຍັງບໍ່ໄດ້ແບ່ງໃຫ້ໃຜບໍ່ໂຕນະ? ຍັງແຫຼະ ຖ້ານັ້ນລະໄປ ຖ້າກົກມະມ່ວງຫັ້ນ ໄປຫາທຳມະດາ. ດິນຂອງໃຜ? ຮະ? ແບ່ງໃຫ້ຫຼານນີ້. ແລ້ວມື້ນີ້ພັງທາງນີ້ມານະ ຍັງບໍ່ໄດ້ໃຫ້ໃຜບໍ່? ພາກນີ້ຂອງໃຜ? ຂອງປະຕູເອງ. ເຈົ້າ. ຖ້າສົມມຸດວ່າລູກຫຼານຢາກມາຢູ່ນຳນີ້ ກໍຊິໄດ້ແບ່ງໃຫ້ອີກຢູ່ເດ້ນີ້ເນາະ. ເຈົ້າ. ເອີ ລູກຫຼານມາຢູ່ບໍ່ ເຮົາກໍແບ່ງໃຫ້. ເອີ ລູກສາວອັນຢູ່ເທີມນ້ອຍເດ້ຊະ? ຮະ? ອັນນັ້ນເຂົາເມືອເຮືອນເຂົາບ້ານເຂົາ ບໍ່ຮູ້. ໂອ້ ບໍ່ຮູ້ທາງນັ້ນ. ເພາະວ່າອັນແມ່ຂອງນ້ອງໝວຍນະ ພີ່ນ້ອງ ເພິ່ນໄປໄລ່ຜົວຢູ່ພຸ້ນເນາະ. ແລະເພິ່ນກະຄືຈັ່ງວ່າເຮືອນຜູ້ເຮືອນຜົວນັ້ນກະບໍ່ແມ່ນດິນລາວເອງຫວາ? ບໍ່ຮູ້ທາງນັ້ນ. ເຮົາ ທີ່ເຮົາເຂົ້າໄປຖາມເບິ່ງຫັ້ນນະ ລາວອາໄສດິນລຸງຢູ່ ລາວວ່າຫັ້ນນະ. ແຕ່ວ່າຄັນເຂົາຢູ່ບ້ານນີ້ ເຂົາມາຂໍຢູ່ໃນບ້ານນີ້ ເຂົາບໍ່ມີດິນຢູ່ ດິນເຮືອນ ເຂົາມາຂໍໄດ້. ເອີ ຂໍແບ່ງໃຫ້. ອັນນີ້ເຂົາຢູ່ພຸ້ນ ເພິ່ນໄປເອົາຜົວແລ້ວ ໄປຢູ່ເຮືອນຜົວແລ້ວ ເມືອເຮືອນຜົວ. ຖ້າຫາກວ່າເພິ່ນມາຢູ່ນີ້ ແຕ່ບໍ່ມີໝ່ອງຢູ່ ບໍ່ມີດິນປູກເຮືອນ ແຕ່ພໍ່ຕູ້ກໍຊິແບ່ງໃຫ້ເນາະ. ແບ່ງໃຫ້. ນີ້ພີ່ນ້ອງກໍຫຼາຍຜູ້ຫຼາຍຄົນກໍຖາມກັນເຂົ້າມາຢູ່ວ່າ ແມ່ນ້ອງໝວຍຄືບໍ່ມາຢູ່ເທີມໃຫຍ່ພີ້ວ່າຊັ້ນ ມາຂໍດິນນຳພໍ່ຕູ້ປຸກເຮືອນຢູ່ເປັນຫຍັງວ່າຊັ້ນ ຢູ່ຫັ້ນມັນບໍ່ແມ່ນດິນເຈົ້າຂອງວ່າຊັ້ນ. ເອີ ບໍ່ມີຢູ່ ເພາະວ່າຢູ່ດິນນ້າບ່າວ ນ້າບ່າວກໍບໍ່ໃຫ້ດິນ. ແມ່ນ ເຫັນເພິ່ນວ່ານັ້ນນະຕຸ. ເອີ ໄດ້ຍິນເຂົາເວົ້າ. ເອີ ເປັນໄປໄດ້ ບໍ່ຈັກ. ເອີ ກໍຢູ່ໄດ້ພໍ ບໍ່ຕິເນາະ. ຖ້າສົມມຸດວ່າລູກສາວຢາກມາຂໍຢູ່ນີ້ ແບ່ງໃຫ້ຢູ່ບໍ່ນີ້? ລູກສາວມາຂໍກັບຢູ່ລູກເຂີຍມາພ້ອມ ແລ້ວຂໍຢູ່ໃນບ້ານນີ້. ຂໍນຳພໍ່ບ້ານ ຂໍນຳເມຍໂຮມ ໝົດບ້ານແລ້ວ. ຄັນເຂົາໃຫ້ຢູ່ ເອີ ຢູ່ໄດ້. ເຂົາບໍ່ໃຫ້ຢູ່ແລ້ວກໍຍົກ ຂໍຊິອຸ້ມເອົາກໍບໍ່ໄດ້. ຍາກຢູ່ບໍ່? ຮະ? ບໍ່ໄດ້ບໍ່? ບໍ່ໄດ້. ເອົ້າ ລາວກໍອອກໄປຢູ່ນຳຜົວຊື່ໆ. ເອີ ເຂົາເມືອເຮືອນຜົວ. ເອີ ເມືອເຮືອນຜົວ ແຕ່ເກົ່າກໍຢູ່ນຳນ້າບ່າວຫັ້ນ. ບໍ່? ເອີ ແລ້ວກໍບໍ່ຖືກກັນ ແລ້ວກໍຢູ່ຕ່າງ. ຖ້າສົມມຸດວ່າ ຄືທາງແມ່ນ້ອງໝວຍເພິ່ນຊິມາຢູ່ບ້ານເທີມໃຫຍ່ນີ້ ກໍຕ້ອງໄປແຈ້ງທາງນາຍບ້ານ ໃຫ້ເພິ່ນເຊັນຮັບຮອງເອົາຊີ້ບໍ່? ທັງຜົວ ທັງລູກ ທັງເມຍນີ້ເດ້ຕິ? ແນວນັ້ນແຫຼະ. ໂອ້ ຖ້າວ່າເພິ່ນຮັບຮອງ ໂອເຄ. ເອີ ເປັນລູກບ້ານເພິ່ນແລ້ວ ແລະແມ່ນມາຢູ່ໄດ້ແມ່ນບໍ່? ໄດ້. ເອີ ໂອ້ຍເນາະ ຄືນຶກວ່າອັນເພິ່ນມາຢູ່ແລ້ວມັນຢູ່ແລ້ວບໍ່ໄດ້ເນາະ ຕ້ອງຂໍຄັກແນ່. ຂໍຄັກແນ່ເລີຍ. ອໍ ເອົາ ໂອເຄລະຊັ້ນ ຕູ້ເອີຍ ເຂົ້າໃຈແລ້ວບາດນີ້ເນາະ. ຕ່າງບ້ານ ອອກໄປພຸ້ນລະແມ່ນຕ່າງ ຕ່າງພໍ່ບ້ານນະ ຕ່າງພໍ່ບ້ານແຫຼະ ຄົນຂຶ້ນຢູ່ຄົນລະພໍ່ບ້ານແຫຼະ. ແນວນັ້ນແຫຼະ ທາງນັ້ນແຫຼະ ເພິ່ນເຊັນເອົາ ແລ້ວເປັນລູກບ້ານຢູ່ພຸ້ນນະນີ້ເນາະ. ເອີ ຊື່ໃນສຳມະໂນຄົງ ສຳມະໂນຄົວນີ້ກະບໍ່ໄດ້ມີບໍ່ຊັ້ນໃນເຮືອນນີ້? ບໍ່ແລ້ວ ໄປຂຶ້ນຢູ່ພຸ້ນບໍ່? ຂຶ້ນຢູ່ພຸ້ນແລ້ວ. ເອີ ເປັນຄົນບ້ານເທີມນ້ອຍແຫຼະ. ຄົນບ້ານເທີມນ້ອຍ. ໂອ້ຍເນາະ ພີ່ນ້ອງ ເຮັດຫຼາຍເຮັດການກໍຢູ່ພຸ້ນ. ເອີ ແມ່ນ ພໍແລ້ວຊັ້ນເນາະ. ຫຼາຍຄົນຖາມເຂົ້າມາຢູ່ພີ່ນ້ອງເອີຍ ຄືແນວນີ້ແຫຼະເນາະ. ເຈົ້າ ເອົາ ດຽວຈັ່ງວ່າກັນອີກເທື່ອໜຶ່ງເນາະຕູ້ເນາະ. ເຈົ້າ ໄປ ຢູ່ດີມີແຮງຕູ້ເອີຍ ຮອດແດດແລ້ວບາດນີ້. ໂອ້ຍເນາະ ກະ ອັນນັ້ນແລ້ວພີ່ນ້ອງເອີຍ ທາງບ່າວຕູນກໍໄດ້ຖາມແລ້ວເນາະ ພີ່ນ້ອງເພິ່ນກໍຄອມເມັນເຂົ້າມາຖາມບ່າວຕູນຢູ່ເນາະ ກໍເລື່ອງແມ່ນ້ອງໝວຍນີ້ແຫຼະ ແຊັດເປັນການສ່ວນໂຕນຳແດ່ກໍມີຫັ້ນນະ ລາວໄປຂຶ້ນຊື່ສຳມະໂນຄົວອີ່ຫຍັງຢູ່ພຸ້ນເບິດແຫຼະເນາະ ຖ້າຫາກວ່າຊິຍ້າຍມາພີ້ ກໍຕ້ອງມາເຊັນເຂົ້າອີກຫັ້ນນະພີ່ນ້ອງ ເຊັນເຂົ້າອີກ ທາງນາຍບ້ານຮອງຮັບເອົາວ່າເປັນລູກບ້ານຢູ່ພີ້ ລະແມ່ນມາຢູ່ໄດ້ເນາະ ລະກະຖ້າຫາກວ່າຫາເງິນຫາຄຳໄດ້ແລ້ວ ປຸກເຮືອນປຸກຊານກະນັ້ນແຫຼະ ພໍ່ຕູ້ລາວກໍຊິແບ່ງໃຫ້ຢູ່ວ່າຊັ້ນເນາະ. ເອົາ ດຽວຈັ່ງໃດກໍເບິ່ງນຳກັນອີກຮອບໜຶ່ງພີ່ນ້ອງເອີຍເນາະ ນັ້ນກໍເປັນອີກຄອບຄົວໜຶ່ງທີ່ທຸກຍາກຫັ້ນແຫຼະ ຕາມທີ່ບ່າວຕູນໄດ້ຖາມຫຼາຍປາກຫຼາຍສຽງ ບ້ານໃກ້ເຮືອນຄຽງກະບໍ່ມີອີ່ຫຼີເດ້ເນາະ. ເຮືອນປຸກຢູ່ ນະຕອນນີ້ກະເປັນດິນຂອງລາວບ່າວ ດິນລຸງວ່າຊັ້ນ ບໍ່ແມ່ນດິນລາວເອງ ຢາກເຮັດຫັ້ນເຮັດນີ້ມັນກະຍາກວ່າຊັ້ນ ພໍດີລົມແຕ່ເຮືອນນັ້ນແຫຼະ ພໍໄດ້ປຸກເຮືອນຢູ່ຊື່ໆຢູ່ຫັ້ນນະ ຖ້າວ່າເປັນຂອງເຈົ້າຂອງນະ ບໍ່ໄດ້ ບໍ່ມີຊື່ເດີນະພີ່ນ້ອງ ອາໄສຢູ່ຊື່ເນາະ. ດຽວບ່າວຕູນຊິແວະເຂົ້າໄປຢ້ຽມຢາມຖາມຂ່າວເພິ່ນອີກຢູ່ເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເນາະ ເບິດສູ່ຜູ້ສູ່ຄົນທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ສຳລັບຄລິບນີ້ບ່າວຕູນຈົບລົງພຽງສ່ຳນີ້ກ່ອນ. ສະບາຍດີເດີພີ່ນ້ອງເດີ ໄປ.